ດິນແດນປາເລສໄຕນ໌ທີ່ພວກເຂົາເຂົ້າໄປຍຶດຄອງນັ້ນ, ພວກຊົນຊາດພື້ນເມືອງຊື່ວ່າການາອານເປັນຜູ້ຄອບຄອງ. ຄົນເຫຼົ່ານີ້ໄດ້ເວົ້າພາສາຕ່າງໆຈາກພວກອິດສະຣາເອນ. ຄົນເຫຼົ່ານີ້ນະມັດສະການຮູບເຄົາລົບຕ່າງໆ, ຊຶ່ງເຮັດດ້ວຍໄມ້, ດ້ວຍຫີນ, ດ້ວຍໂລຫະຕ່າງໆ, ແລະ ພວກເຂົາໄດ້ໃຊ້ຄົນຄືເດັກນ້ອຍເປັນເຄື່ອງຖວາຍບູຊາ. ໂອ້ ພະບາອານເຈົ້າ, ເຮົາຂໍຖວາຍເລືອດເດັກອັນບໍລິສຸດນີ້ເປັນເຄື່ອງບູຊາຍັນລະງັບຄວາມພິໂລດໂກດຮ້າຍຂອງພະອົງ. ໂຜດຮັບຊີວິດຂອງລູກຂ້ອຍທີ່ນຳມາບູຊາເພື່ອຊຳລະບາບຂ້ອຍດ້ວຍ. ວັນໜຶ່ງຖ້າພວກເຮົາເປັນມະຫາປະໂລຫິດ, ເຮົາຕ້ອງເຮັດພິທີຢ່າງນີ້ໃຫ້ພວກເຂົາຄືກັນ. ຂົ່ມຂືນໃຈກໍຕ້ອງເຮັດ, ເຮັດດີໄດ້ດີ, ເຮັດຊົ່ວໄດ້ຊົ່ວ. ພະເຈົ້າໄດ້ສົ່ງຜູ້ປະກາດພະທຳ ແລະ ປຸໂລຫິດມາຕັກເຕືອນຄົນເຫຼົ່ານັ້ນໃຫ້ເຊົາເຮັດການຊົ່ວຕ່າງໆ, ແຕ່ພວກເຂົາບໍ່ຍອມກັບໃຈຈາກຄວາມຜິດບາບຂອງເຂົາ. ດັ່ງນັ້ນພະເຈົ້າຈຶ່ງຈັດການກັບພວກເຂົາ ເໝືອນດັ່ງພະອົງຈັດການໃນເວລານ້ຳຖ້ວມໂລກ ແລະ ຈັດການກັບເມືອງໂຊໂດມ ແລະ ເມືອງໂກໂມຣາ. ພວກຄານາອານທີ່ນັບຖືຮູບເຄົາລົບທີ່ຍຶດຄອງດິນແດນນັ້ນ ໄດ້ລຸກຂຶ້ນຕໍ່ສູ້ກັບພວກອິດສະຣາເອນທີ່ເຂົ້າມາຍຶດຄອງ ແລະ ຕໍ່ສູ້ກັບອິດສະຣາເອນ, ແຕ່ພະເຈົ້າປະທານກຳລັງໃຫ້ອິດສະຣາເອນ, ເຂົາຈຶ່ງຊະນະໄດ້. ບັງອາດເຂົ້າມາໃນທີ່ສັກສິດນີ້ໄດ້ແນວໃດ? ເຈົ້າຈະບໍ່ໄດ້ຂ້າເດັກອີກຕໍ່ໄປແລ້ວ. ໃນທີ່ສຸດ, ການຕໍ່ສູ້ໃນສົງຄາມນອງເລືອດກໍຍຸຕິລົງ ແລະ ພວກເຂົາຊະນະສັດຕູໄດ້. ແຕ່ກ່ອນທີ່ຈະຍຶດຄອງດິນແດນນັ້ນ, ໂຢຊວາໄດ້ລຸກຂຶ້ນກ່າວກັບປະຊາຊົນ. ຕອນທີ່ອາບຣາຮາມບັນພະບຸລຸດຂອງພວກເຮົາອອກຈາກເມືອງທີ່ຜູ້ຄົນນະມັດສະການຮູບເຄົາລົບ, ພະເຈົ້າຊົງສັນຍາກັບທ່ານດ້ວຍພະອົງເອງວ່າ ເຊື້ອສາຍຂອງທ່ານຈະເປັນຊົນຊາດຍິ່ງໃຫຍ່, ຕ້ອງໄປຢູ່ໃນເອຢິບ 400 ປີ ແລະ ຫຼັງຈາກນັ້ນຈະຊົງນຳອອກມາຍັງດິນແດນແຫ່ງນີ້ທີ່ພວກທ່ານກຳລັງຢືນຢູ່. ບັດນີ້ພວກເຮົາລູກຫຼານທີ່ມີຊີວິດຢູ່ຫ່າງຈາກເວລານັ້ນເຖິງ 500 ປີ ກໍຈະໄດ້ເຫັນແລ້ວວ່າ ພະເຈົ້າຊົງເຮັດຕາມພະສັນຍາທີ່ໃຫ້ໄວ້ກັບອາບຣາຮາມ. ຈາກນີ້ໃຫ້ພວກເຮົາເຂົ້າໄປຕັ້ງບ້ານເຮືອນໃຫ້ທົ່ວດິນແດນແຫ່ງນີ້, ແຕ່ຢ່າປະພຶດຕາມຢ່າງຄົນບາບທີ່ຢູ່ມາກ່ອນໜ້າພວກເຮົາ, ເພາະພະເຈົ້າຈະຊົງພິພາກສາລົງໂທດພວກເຈົ້າ ຢ່າງທີ່ຊົງເຮັດກັບພວກເຂົາເໝືອນກັນ. ພວກເຂົາພາກັນຄອບຄອງດິນແດນໃໝ່ຢ່າງສະຫງົບສຸກ. ທຸກຄົນໄດ້ຮັບແຜ່ນດິນສຳລັບການປູກຝັງລ້ຽງສັດ ຕາມທີ່ພະເຈົ້າຊົງໂຜດປະທານໃຫ້ນັ້ນ. ໄປກິນເຂົ້າໄດ້ແລ້ວ. ເອົາຫີນກ້ອນນີ້ອອກ, ສຳເລັດກໍໄປໄດ້ເລີຍ. ພະສັນຍາຂອງພະເຈົ້າກາຍເປັນຈິງ. ຊົນຊາດເຮັບເລີເພີ່ມຈຳນວນຂຶ້ນ. ທຸກບ້ານ, ທຸກເມືອງເຕັມໄປດ້ວຍຜູ້ຄົນ, ຕາມທີ່ພະເຈົ້າຊົງໂຜດສັນຍາໄວ້, ແລະ ຊົນຊາດນີ້ມີຊື່ໃໝ່ວ່າອິດສະຣາເອນ. ສະບາຍດີເອື້ອຍ, ວັນນີ້ປາເປັນແນວໃດ? ສົດໆຈາກທະເລຢ່າງເຄີຍນັ້ນລະ. ພະເຢໂຮວາຊົງປາບສັດຕູຂອງພວກທ່ານຮາບຄາບແລ້ວກໍຈິງ, ແຕ່ຍັງມີຮູບເຄົາລົບອີກຢ່າງຫຼວງຫຼາຍເຫຼືອຢູ່. ທ່ານທັງຫຼາຍຈົ່ງເລືອກເສຍໃນວັນນີ້ວ່າ ຈະບົວລະບັດໃຜ, ພະທຽມຂອງຄົນເຫຼົ່ານັ້ນໃນດິນແດນທີ່ເຮົາຢູ່ ຫຼື ພະເຈົ້າຂອງອາບຣາຮາມ. ແຕ່ສຳລັບຂ້ອຍ ແລະ ຄອບຄົວຂອງພວກເຮົາ ຈະບົວລະບັດຮັບໃຊ້ພະເຈົ້າເທົ່ານັ້ນ. ຂໍພະເຈົ້າຢ່າຍອມໃຫ້ພວກເຮົາປະຖິ້ມພະອົງໄປບົວລະບັດພະອື່ນ. ພະອົງຊົງນຳພວກເຮົາອອກມາຈາກການເປັນທາດໃນເອຢິບ ດ້ວຍລິດອຳນາດຍິ່ງໃຫຍ່. ແລະ ພະເຈົ້າຊົງຂັບໄລ່ຊົນຊາດທັງຫຼາຍອອກໄປ, ແມ້ນແຕ່ຄົນອາໂມໄຣທີ່ຢູ່ໃນດິນແດນນີ້. ເພາະສະນັ້ນພວກເຮົາຈະບົວລະບັດພະເຢໂຮວາດ້ວຍ, ເພາະພະອົງຊົງເປັນພະເຈົ້າຂອງພວກເຮົາ. ພະອົງຊົງເປັນພະເຈົ້າບໍລິສຸດ, ຊົງຫວງແຫນ. ຖ້າພວກເຈົ້າປະຖິ້ມພະອົງໄປຕິດຕາມບົວລະບັດພະອື່ນ, ພະອົງຈະຊົງຫັນກັບເຮັດອັນຕະລາຍ ແລະ ທຳລາຍພວກເຈົ້າເສຍ. ຂໍປະຕິຍານວ່າຈະບົວລະບັດພະເຈົ້າຜູ້ດຽວ. ພວກເຈົ້າທັງຫຼາຍເປັນພະຍານໃຫ້ຕົນເອງວ່າ ພວກເຈົ້າໄດ້ເລືອກທີ່ຈະບົວລະບັດພະເຈົ້າ. ພວກເຮົາເປັນພະຍານ. ວັນນີ້ເຮົາຈະຈາລຶກຖ້ອຍຄຳຂອງພວກເຈົ້າໄວ້ໃນໜັງສືພະບັນຍັດຂອງພະເຈົ້າ. ພວກເຮົາເຊື່ອຟັງໂມເຊຢ່າງໃດ, ກໍຈະເຊື່ອຟັງທ່ານຢ່າງນັ້ນ. ພະເຢໂຮວາອົງດຽວປະທັບຢູ່ກັບໂມເຊສັນໃດ, ພະອົງຈະຊົງຢູ່ກັບທ່ານສັນນັ້ນ. ໃຜກໍຕາມທີ່ເປັນກະບົດຝ່າຝືນພະບັນຍັດຈະຕ້ອງຖືກຂ້າ. ປະຊາຊົນດຳເນີນຊີວິດຕາມການນຳພາຂອງຜູ້ປົກຄອງທີ່ເປັນຜູ້ນຳໃນການເຂົ້າເຝົ້າພະເຈົ້າແທນເຂົາ ແລະ ເຂົາໄດ້ອ່ານໜັງສືໂມເຊສູ່ກັນຟັງ ແລະ ພາກັນປະຕິບັດຕາມພະບັນຍັດ. ພະບັນຍັດທີ່ພະເຈົ້າກ່າວເລື່ອງງົວທີ່ໄປຊົນຄົນມີວ່າຢ່າງໃດ? ໂມເຊບອກວ່າ ເຈົ້າຂອງງົວຕ້ອງຊົດໃຊ້ຄ່າເສຍຫາຍ ແລະ ຂ້າງົວນັ້ນຊະ. ປະຊາຊົນພາກັນຈື່ຈຳການອັດສະຈັນໃນສະໄໝໂມເຊ ແລະ ໂຢຊວຍ. ເຂົາສຳນຶກພະຄຸນພະເຈົ້າທີ່ນຳພາເຂົາໃຫ້ພົ້ນຈາກການເປັນທາດໃນເອຢິບ ແລະ ເຂົາພາກັນນະມັດສະການພະເຈົ້າ ແລະ ຖືພະບັນຍັດຂອງພະອົງ. ພໍ່ເອີຍ, ເປັນຫຍັງພວກປະໂລຫິດຕ້ອງຂ້າລູກແກະເຮົາ? ທູດມໍລະນະກຳລັງຈະມາ ເໝືອນຕອນພວກເຮົາຢູ່ໃນອີຢິບບໍ? ບໍ່ແມ່ນດອກ, ທູດມໍລະນະບໍ່ມາດອກ, ແຕ່ເລືອດແກະໂຕນີ້ຈະປົກປິດບາບຕ່າງໆທີ່ພວກເຮົາເຮັດ, ໃຫ້ພວກເຮົາໄດ້ເປັນຄົນບໍລິສຸດສະອາດຕໍ່ພະເຈົ້າຈັ່ງໃດລະ? ເຖິງແມ່ນປະຊາຊົນເຄີຍສັນຍາກັບໂຢຊວຍວ່າຈະນະມັດສະການພະເຈົ້າພຽງພະອົງດຽວ, ແຕ່ລາງຄົນກໍປະຖິ້ມພະສັນຍາຂອງພະອົງ. ເມື່ອເວລາຜ່ານໄປ, ປະຊາຊົນບໍ່ເຫັນການອັດສະຈັນດ້ວຍຕາຂອງຕົວເອງ, ກໍພາກັນຫຼົງລືມພະເຈົ້າ ແລະ ກັບໄປນະມັດສະການຮູບເຄົາລົບຂອງພວກການາອານ. ຕາມໂຢຊວຍບອກແລ້ວ, ເມື່ອເຂົາບໍ່ເຊື່ອຟັງພະເຈົ້າ, ເຂົາຈຶ່ງຖືກລົບກວນຈາກຄົນຕ່າງຊາດ. ຢ່າ! ພະບາອານຊ່ອຍແດ່! ຕາຍຊະເຖາະ! ເມື່ອໄພພົນພະເຈົ້າຖືກລົບກວນ, ເຂົາກໍຮ້ອງຫາພະເຈົ້າເພື່ອທູນຂໍການຊ່ວຍເຫຼືອ. ໂອ້ ພະເຢໂຮວາເຈົ້າຂ້າ, ຂໍພະອົງຊົງໂຜດຍົກຜິດບາບຂອງລູກ, ຂໍສັນຕິສຸກກັບຄືນມາເຖີດ. ເມື່ອພວກເຂົາສຳນຶກຜິດກັບໃຈ, ພະເຈົ້າກໍຊ່ວຍເຫຼືອເຂົາໃຫ້ໄດ້ຮັບດິນແດນຄືນ. ເປັນເວລາດົນນານທີ່ຜູ້ປົກຄອງນຳພາປະຊາຊົນ. ປະຊາຊົນພາກັນເບື່ອໜ່າຍທີ່ຈະເຊື່ອຟັງພະເຈົ້າຜ່ານຜູ້ປົກຄອງ. ດັ່ງນັ້ນເຂົາຕ້ອງການຢາກມີກະສັດເພື່ອນຳພາເຂົາເໝືອນກັບຊາດອື່ນ. ຊາມູເອນ ຊຶ່ງເປັນຜູ້ໜຶ່ງໃນບັນດາຜູ້ປົກຄອງສະໄໝນັ້ນ ໄດ້ເຕືອນສະຕິເຂົາວ່າ ພະເຈົ້າເປັນຜູ້ປົກຄອງເຂົາຢູ່ແລ້ວ. ການມີກະສັດນັ້ນຈະເຮັດໃຫ້ພວກເຂົາລຳບາກ, ເພາະວ່າກະສັດຈະເອົາລູກຊາຍລູກຍິງເຂົາໄປເປັນຜູ້ຮັບໃຊ້ຢູ່ໃນວັງ ແລະ ພວກເຂົາຈະຕ້ອງເສຍຊັບສິນ, ສັດລ້ຽງໃຫ້ກັບກະສັດອີກ. ໄຮ່ນາຮົ້ວສວນຂອງພວກເຈົ້າຕ້ອງຍຶດເປັນຂອງຫຼວງເພື່ອປະໂຫຍດຂອງແຜ່ນດິນ, ສ່ວນລູກສາວຂອງພວກເຈົ້າ ເຮົາຈະຊຸກລ້ຽງໃຫ້ດີໃນວັງ. ໃນໄວຊະລາ, ກະສັດຊາອູນບໍ່ເຊື່ອຟັງພະເຈົ້າ, ດັ່ງນັ້ນວິນຍານຊົ່ວຈຶ່ງເຂົ້າລົບກວນ, ເພິ່ນຈຶ່ງຕັ້ງສະຕິບໍ່ໄດ້. ມີມື້ໜຶ່ງກະສັດຊາອູນໄດ້ຊັດຫອກໃສ່ດາວິດ, ຜູ້ທີ່ຫຼິ້ນພິນໃຫ້ແກ່ເພິ່ນ. ກະສັດຊາອູນໄດ້ເຮັດບາບຫຼາຍຂຶ້ນເລື້ອຍໆ. ເພິ່ນອິດສາຄົນອື່ນ, ເພິ່ນຫວາດລະແວງຄົນອື່ນ, ແຕ່ເພິ່ນເອງນັ້ນ ວິນຍານຊົ່ວໄດ້ເຂົ້າສິງ, ເພິ່ນເຕັມໄປດ້ວຍຄວາມຂົມຂື່ນ, ຊີວິດຂອງເພິ່ນເປັນຊີວິດທີ່ໂສກເສົ້າ. ກະສັດຊາອູນທໍລະຍົດຕໍ່ພະເຈົ້າ, ເພິ່ນຫັນໄປຫາພວກໝໍຜີ. ຂ້ອຍເບິ່ງເຫັນຄວາມມືດ, ນີ້ເປັນລາງຮ້າຍ. ທ່ານຕ້ອງຕາຍໃນສະໜາມຮົບ ແລະ ຈະມີຄົນມາແທນທ່ານ. ໃນທີ່ສຸດ ກະສັດຊາອູນໄດ້ຕາຍໃນສະໜາມຮົບ ແລະ ວິນຍານເພິ່ນໄດ້ຖືກສົ່ງໄປນະລົກ. ພະເຈົ້າໄດ້ຊົງເລືອກເອົາດາວິດ ຊຶ່ງເປັນເດັກນ້ອຍລ້ຽງແກະ ຂຶ້ນເປັນກະສັດແທນຊາອູນ, ເປັນຜູ້ທີ່ເຊື່ອຟັງພະເຈົ້າ ແລະ ນະມັດສະການພະອົງ. ພະເຈົ້າຊົງລ້ຽງດູຂ້ານ້ອຍເໝືອນລ້ຽງແກະ, ຂ້ານ້ອຍຈະບໍ່ຂັດສົນ. ພະອົງຊົງເຮັດໃຫ້ຂ້ານ້ອຍນອນລົງທີ່ທົ່ງຫຍ້າອັນຂຽວສົດ, ຊົງຟື້ນຈິດວິນຍານຂອງຂ້ານ້ອຍ. ດາວິດເປັນຄົນຊອບທຳ ແລະ ເປັນຜູ້ທີ່ພະເຈົ້າຊົງພໍພະໄທຫຼາຍ. ເປັນໄປໄດ້ບໍ່ທີ່ດາວິດຈະເປັນຜູ້ທີ່ພະເຈົ້າສັນຍາວ່າຈະໃຫ້ມາປົດປ່ອຍບາບກຳຂອງມະນຸດ? ດາວິດຂຽນດັ່ງນີ້: ຄວາມສຸກເປັນຂອງບຸກຄົນຜູ້ບໍ່ດຳເນີນຕາມຄຳແນະນຳຂອງຄົນອະທຳ, ຫຼື ຢືນຢູ່ໃນທາງຂອງຄົນບາບ, ຫຼື ນັ່ງຢູ່ໃນທີ່ນັ່ງຂອງຄົນມັກເຍາະເຍີ້ຍ. ແຕ່ຄວາມປີຕິຍິນດີຂອງຜູ້ນັ້ນຢູ່ໃນພະທຳຂອງພະເຈົ້າ. ລາວພາວະນາພະທຳຂອງພະອົງທັງກາງເວັນ ແລະ ກາງຄືນ. ລາວເປັນເໝືອນຕົ້ນໄມ້ທີ່ປູກໄວ້ຮິມແມ່ນ້ຳ, ຊຶ່ງເກີດຜົນຕາມລະດູການ. ໃບກໍບໍ່ຫ່ຽວແຫ້ງ, ການທຸກຢ່າງຊຶ່ງລາວກະທຳກໍຈະເລີນຂຶ້ນ. ຄົນອະທຳບໍ່ເປັນເຊັ່ນນັ້ນ, ແຕ່ເປັນເໝືອນແກບຊຶ່ງລົມພັດກະຈາຍໄປ. ເຫດສະນັ້ນ, ຄົນອະທຳຈະບໍ່ຢັ້ງຢືນຢູ່ໄດ້ ເມື່ອເຖິງເວລາພະເຈົ້າພິພາກສາ, ຫຼື ຄົນບາບບໍ່ຍືນຍົງໃນທີ່ຊຸມນຸມຂອງຄົນຊອບທຳ. ເພ ເພາະພະເຈົ້າຊົງຮູ້ທາງຂອງຄົນຊອບທຳ, ແຕ່ທາງຂອງຄົນອະທຳຈະຈິບຫາຍໄປ. ເມື່ອຊາອູນສິ້ນຊີວິດ, ກະສັດດາວິດໄດ້ຂຶ້ນປົກຄອງອິດສະຣາເອນ. ເພິ່ນໄດ້ພາປະຊາຊົນນະມັດສະການພະເຈົ້າ ແລະ ຖືພະບັນຍັດ. ຄືນທີ່ດິນໃຫ້ຍິງຄົນນີ້ໄປ, ລວມທັງຍົກເວັ້ນພາສີໃຫ້ນາງດ້ວຍ. ເມື່ອດາວິດປົກຄອງ, ປະເທດຊາດຈະເລີນຮຸ່ງເຮືອງຂຶ້ນ ຕາມທີ່ພະເຈົ້າຊົງອວຍພອນ. ພະເຈົ້າໄດ້ເປີດເຜີຍໃຫ້ກະສັດດາວິດຮູ້ລ່ວງໜ້າເຖິງສິ່ງທີ່ຈະເກີດຂຶ້ນ. ດັ່ງນັ້ນເພິ່ນຈຶ່ງບັນທຶກໄວ້ໃນເພງສັນລະເສີນ, ຊຶ່ງໃຊ້ອ່ານກັນຈົນເຖິງທຸກມື້ນີ້. ເຖິງແມ່ນກະສັດດາວິດເປັນຄົນຊອບທຳ, ແຕ່ເພິ່ນບໍ່ແມ່ນຜູ້ທີ່ພະເຈົ້າໃຊ້ມາໄຖ່ບາບກຳມະນຸດ. ດັ່ງນັ້ນ ກະສັດດາວິດຈຶ່ງຂຽນຄຳທຳນວາຍກ່ຽວກັບພະເມຊິອາໄວ້ວ່າ, ພະອົງຈະພິພາກສາປະຊາກອນຂອງພະອົງດ້ວຍຄວາມຊອບທຳ ແລະ ຄົນຍາກຈົນຂອງພະອົງດ້ວຍຄວາມຍຸຕິທຳ. ພະອົງຈະຊ່ວຍລູກຫຼານຂອງຄົນຂັດສົນ ແລະ ຈັດການກັບຜູ້ບີບບັງຄັບ. ໃນສະໄໝຂອງພະອົງ, ຄົນຊອບທຳຈະຈະເລີນຂຶ້ນ ແລະ ດວງຈັນຈະຢູ່ດົນສັນໃດ, ສັນຕິພາບຈະມີດົນສັນນັ້ນດ້ວຍ. ພະອົງຈະຄອບຄອງຈາກທະເລເຖິງທະເລ ແລະ ຈາກແມ່ນ້ຳເຖິງທີ່ສຸດປາຍແຜ່ນດິນໂລກ. ພະລາຊາທັງປວງຈະກາບລົງໄຫວ້ພະອົງ. ບັນດາປະຊາຊາດຈະບົວລະບັດພະອົງ. ພະອົງຈະຊົງໄຖ່ຊີວິດພວກເຂົາຈາກການບີບບັງຄັບ, ແລ້ວພະອົງຜູ້ນັ້ນຈະຍັງມີຊີວິດຍືນຍາວ. ໃຫ້ພວກເຂົາອະທິຖານ ແລະ ສັນລະເສີນພະອົງທຸກມື້. ພະນາມຂອງພະອົງຈະດຳລົງຢູ່ເປັນນິດ, ຊື່ສຽງຂອງພະອົງຈະຢັ້ງຢືນດັ່ງດວງອາທິດ. ຄົນທັງຫຼາຍຈະຮັບພະພອນຈາກພະອົງ. ປະຊາຊົນທັງປວງຈະເອີ້ນພະອົງວ່າຜູ້ໄດ້ຮັບພະພອນ. ພະເຈົ້າບອກດາວິດວ່າ, ເມື່ອເຈົ້າຕາຍ, ເຮົາຈະໃຫ້ລູກຊາຍເຈົ້າສະຖາປະນາອານາຈັກຂອງເຈົ້າ. ລາວຈະສ້າງພະວິຫານເປັນທີ່ນະມັດສະການເຮົາ ແລະ ເຮົາຈະສະຖາປະນາລາຊະອານາຈັກຂອງລາວໃຫ້ຢູ່ເປັນນິດ. ຫຼັງຈາກນັ້ນ, ກະສັດດາວິດໄດ້ສິ້ນພະຊົນ ແລະ ໂຊໂລໂມນລູກຊາຍຂອງເພິ່ນໄດ້ຂຶ້ນເປັນກະສັດແທນ. ໂຊໂລໂມນໄດ້ສ້າງພະວິຫານຕາມທີ່ພະເຈົ້າໄດ້ບອກກັບດາວິດໄວ້ກ່ອນແລ້ວ. ພະເຈົ້າໄດ້ອວຍພອນໃຫ້ຊາດອິດສະຣາເອນຈະເລີນຮຸ່ງເຮືອງ, ເປັນສິ່ງທີ່ພະເຈົ້າໄດ້ອວຍພອນພວກເຂົາ. ພະສັນຍາກ່ຽວກັບພະເມຊິອາທີ່ຈະສະເດັດມາໄຖ່ບາບກຳໃຫ້ມະນຸດ, ຊຶ່ງຈະຕ້ອງສຳເລັດ, ເພາະວ່າການຖວາຍເຄື່ອງບູຊາດ້ວຍສັດບູຊານັ້ນ ບໍ່ສາມາດລຶບລ້າງບາບມະນຸດໄດ້ຈັກເທື່ອ. ເພາະວ່າກະສັດດາວິດໄດ້ຂຽນກ່ຽວກັບພະເມຊິອາໄວ້ວ່າ, ຂ້າພະອົງຖືກຖອກລົງເໝືອນຢ່າງເທນ້ຳ, ຂ້າພະອົງທຸກລຳບາກ, ຖືກຕົບຕີ, ເຂົາແທງມືແທງຕີນຂ້າພະອົງ, ເຂົາປະຖິ້ມຂ້າພະອົງໄວ້ ເໝືອນດັ່ງຝູງໝາທີ່ມາລ້ອມຂ້າພະອົງໄວ້. ກະດູກຂ້າພະອົງບໍ່ໄດ້ຫັກ, ແຕ່ວ່າເສື້ອຜ້າຂອງຂ້າພະອົງ ເຂົາໄປຈົກສະຫຼາກປັນກັນ. ປະຊາຊົນພາກັນມາຟັງພະຄຳຂອງພະເຈົ້າຢູ່ໃນພະວິຫານ, ໂດຍສະເພາະແມ່ນພະຄຳກ່ຽວກັບຄຳທຳນວາຍເລື່ອງພະຜູ້ໂຜດໃຫ້ພົ້ນ. ພະເຈົ້າຊົງກ່າວກັບກະສັດດາວິດ, ຊຶ່ງພະອົງຈະບໍ່ຫັນກັບ, ຄືວ່າ ເຮົາຈະຕັ້ງບຸດຊາຍຈາກຮ່າງກາຍຂອງເຈົ້າໄວ້ເທິງບັນລັງຂອງເຈົ້າ. ເຈົ້າເປັນບຸດຂອງເຮົາ, ວັນນີ້ເຮົາໄດ້ໃຫ້ກຳເນີດແກ່ເຈົ້າແລ້ວ. ຈົ່ງຈູບພະອົງດ້ວຍໃຈຈິງ, ຢ້ານວ່າພະອົງຈະຊົງພະພິໂລດ ແລະ ເຈົ້າຈະຕ້ອງຈິບຫາຍຈາກທາງນັ້ນ. ກະສັດດາວິດໄດ້ຂຽນຄຳທຳນວາຍໄວ້ຫຼວງຫຼາຍກ່ຽວກັບພະຜູ້ໂຜດໃຫ້ພົ້ນຈະສະເດັດມາ. ພະເຈົ້າກ່າວກັບພະອົງຜູ້ເປັນພະເຈົ້າຂອງຂ້ານ້ອຍວ່າ, ຈົ່ງນັ່ງທີ່ຂ້າງຂວາຂອງເຮົາ, ຈົນກວ່າເຮົາຈະກະທຳໃຫ້ສັດຕູຂອງເຈົ້າເປັນແທ່ນຮອງຕີນຂອງເຈົ້າ. ພະອົງຊົງຮັກຄວາມຊອບທຳ ແລະ ກຽດຊັງຄວາມອະທຳ. ພະເຈົ້າເປັນພະເຈົ້າຂອງພະອົງ. ທ່ານໄດ້ຊົງເຈີມພະອົງທ່ານໄວ້ດ້ວຍນ້ຳມັນແຫ່ງຄວາມຍິນດີ. ມີຄຳທຳນວາຍກ່ຽວກັບພະຜູ້ໂຜດໃຫ້ພົ້ນວ່າ, ແລະ ເຮົາຈະໃຫ້ເພິ່ນເປັນບຸດຫົວປີສູງທີ່ສຸດໃນບັນດາພະລາຊາແຫ່ງແຜ່ນດິນໂລກ. ຂ້າແຕ່ພະເຈົ້າຂອງຂ້າພະອົງ, ຂ້າພະອົງປີຕິຍິນດີທີ່ຈະກະທຳຕາມນ້ຳພະໄທພະອົງ. ພະທຳຂອງພະອົງຢູ່ໃນໃຈຂອງຂ້າພະອົງ. ຂ້າພະເຈົ້າຈະກ່າວຄຳອຸປະມາ ແລະ ຄຳລຶກລັບຂອງພະອົງ. ກະສັດດາວິດໄດ້ທຳນວາຍເຖິງພະຜູ້ໂຜດໃຫ້ພົ້ນທີ່ຍາກຕໍ່ຄວາມເຂົ້າໃຈ. ຂ້າພະອົງເປັນເໝືອນຕົວໜອນ, ຄົນກໍດ່າ, ປະຊາຊົນກໍດູໝິ່ນ. ຂ້າພະອົງຖືກເທອອກເໝືອນຢ່າງນ້ຳ, ກະດູກທັງສິ້ນຂອງຂ້າພະອົງຫຼົດຫຼຸຍໄປ. ຫົວໃຈກໍເໝືອນຂີ້ເຜິ້ງລະລາຍພາຍໃນເອິກຂອງຂ້າພະອົງ. ກຳລັງຂອງຂ້າພະອົງເຫືອດແຫ້ງໄປເໝືອນເສດໝໍ້ດິນ. ລີ້ນຂອງຂ້າພະອົງກໍເກາະຕິດຄາງກະໄຕ. ພະອົງຊົງວາງຂ້າພະອົງໄວ້ໃນຂີ້ຝຸ່ນດິນມັດຈຸລາດ. ພວກເຂົາແທງມືແທງຕີນຂ້າພະອົງ. ກະ ກະສັດໂຊໂລໂມນຄອງລາດຢ່າງມັ່ງຄັ່ງ ແລະ ຍາວນານ. ຫຼັງຈາກເພິ່ນສິ້ນພະຊົນ, ອິດສະຣາເອນແຕກເປັນສອງອານາຈັກ. ພາກເໜືອໄດ້ຕັ້ງຊາຍຊົ່ວຄົນໜຶ່ງຂຶ້ນປົກຄອງ, ຊື່ວ່າເຢໂຣໂບອາມ ແລະ ຄົນນີ້ໄດ້ພາປະຊາຊົນນົບຮູບເຄົາລົບ, ເຊິ່ງເປັນຮູບງົວ ແລະ ພາກັນນະມັດສະການຮູບເຄົາລົບຕະຫຼອດມາ. ຈົ່ງເບິ່ງພະຂອງທ່ານ, ຜູ້ຊົງນຳທ່ານອອກມາຈາກເອຢິບ, ແລະ ທ່ານເຫຼົ່ານີ້ເປັນປະໂລຫິດຂອງພະອົງ. ມັນບໍ່ກົງກັບກົດບັນຍັດຂອງໂມເຊ ແລະ ພະວິຫານທີ່ພະເຈົ້າຊົງສ້າງໄວ້ທີ່ກຸງເຢຣູຊາເລັມລະທ່ານ? ມີຫົນທາງໄປເຖິງພະເຈົ້າຫຼວງຫຼາຍ. ບາງຄົນເອີ້ນພະອົງວ່າພະເຢໂຮວາ, ພະອັນລາ, ພະພຸດທະເຈົ້າ, ແຕ່ຂອງພວກເຮົາເອີ້ນວ່າພະບາອານຈັ່ງໃດລະ? ແລ້ວພະບັນຍັດທີ່ພະເຈົ້າຊົງມອບໄວ້ໃຫ້ກັບຜູ້ປະກາດພະທຳຂອງພະອົງລະ? ພະເຈົ້າກ່າວສັ່ງບໍ່ໃຫ້ມີພະເຈົ້າອື່ນໃດ. ໃນນັ້ນບອກວ່າເຮົາມີພະເຈົ້າອົງດຽວ ແລະ ມີທາງດຽວເທົ່ານັ້ນ. ມຶງຄິດວ່າພະເຈົ້າມີໃຈຄັບແຄບຫວາ? ພໍໄດ້ແລ້ວ, ຂ້ອຍບໍ່ຢາກໄດ້ຍິນອີກ. ດຽວນີ້ສາສະໜາປະຈຳແຜ່ນດິນນີ້ຄືພະບາອານ. ໃຜບໍ່ນັບຖືກໍເອົາມັນໄປປະຫານເສຍ. ເມື່ອປະໂລຫິດພາປະຊາຊົນພາກເໜືອນະມັດສະການຮູບເຄົາລົບນັ້ນ, ເຂົາເຮັດໄປເພາະລູຊີເຟີນຳເຂົາໃຫ້ຫຼົງຜິດ, ຫຼົງໄປຈາກການທີ່ຈະລໍຄອຍພະຜູ້ຊົງໂຜດໃຫ້ພົ້ນທີ່ຈະສະເດັດມາ. ທີ່ເຂົາເຮັດຢ່າງນັ້ນເປັນໜ້າຄຽດໜ້າຊັງຕໍ່ພະພັກພະເຈົ້າ. ຂ້າແດ່ພະບາອານ, ຂໍຊົງຮັບເຄື່ອງບູຊາຍັນຈາກຂ້ານ້ອຍຜູ້ຕ່ຳຕ້ອຍ. ຂໍຖວາຍພະພອນແດ່ຈອມເຈົ້າແມ່ແຫ່ງສະຫວັນ, ຂໍອະໄພບາບທັງຫຼາຍໃຫ້ພວກເຮົາດ້ວຍ. ເຈົ້າເຂົ້າມາເຮັດຫຍັງໃນທີ່ສັກສິດແຫ່ງນີ້? ໃນພະນາມຂອງພະເຢໂຮວາຜູ້ທີ່ທ່ານປະຖິ້ມໄປ, ພະເຈົ້າກ່າວດັ່ງນີ້ວ່າ, ລູກອົງໜຶ່ງຈະຊົງບັງເກີດມາໃນລາຊະວົງຂອງດາວິດ, ຜູ້ປົດປ່ອຍຈະເກີດມາຈາກພົງພັນຂອງທ່ານ. ຊື່ຂອງລູກຄົນນັ້ນຄືໂຢຊະຍາ, ແລະ ພະອົງຈະເຜົາປະໂລຫິດຂອງພະບາອານເທິງແທ່ນນີ້. ກ້າດີຢ່າງໃດຈຶ່ງເວົ້າແບບນີ້? ມີແຕ່ພະເຈົ້າເທົ່ານັ້ນທີ່ຊົງບອກເຖິງສິ່ງທີ່ຈະເກີດຂຶ້ນໃນວັນຂ້າງໜ້າໄດ້. ແມ່ນແລ້ວ, ຂໍເຕືອນເຈົ້າໃນພະນາມຂອງພະເຈົ້າວ່າ, ເທິງແທ່ນນີ້ກະສັດໂຢຊະຍາຈະເຜົາກະດູກປະໂລຫິດພວກນີ້. ພະເຈົ້າຈະຊົງໃຫ້ໝາຍສຳຄັນວ່າພະອົງຊົງໃຊ້ຂ້ອຍມາ. ແທ່ນບູຊາງົດງາມນີ້ທີ່ພວກເຈົ້າສ້າງເພື່ອນະມັດສະການຮູບເຄົາລົບທີ່ບໍ່ມີຊີວິດພວກນີ້ຈະພັງທະລາຍລົງ, ແລ້ວຂີ້ເຖົ້າຈະຖືກເທອອກມາ. ຮາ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 ! ຟັງບັກບ້າສາສະໜາມັນເວົ້າ. ມັນຄິດວ່າມັນຖືກຢູ່ຜູ້ດຽວ, ຄົນອື່ນຜິດໝົດ. ຈັບມັນໄປປະຫານ! ມັນບັງອາດເວົ້າຕໍ່ຕ້ານດູໝິ່ນສາສະໜາຄົນອື່ນ. ໂອ້ ແຂນຂອງຂ້ອຍຫ່ຽວແຫ້ງໄປ! ພະເຢໂຮວາຊົງລົງໂທດຂ້ອຍ! ອ້ອນວອນຂໍພະເຈົ້າປິ່ນປົວຮັກສາໃຫ້ແດ່ເຖີດ! ຂ້າແຕ່ພະເຈົ້າຂໍຊົງປິ່ນປົວມືຂອງກະສັດໃຫ້ຫາຍດີ, ເພື່ອເພິ່ນຈະໄດ້ຮູ້ຈັກພະອົງ. ອັດສະຈັນແທ້ໆ, ພະເຈົ້າຊົງເຮັດໃຫ້ມືຂ້ອຍດີເໝືອນເດີມ. ພະເຢໂຮວາເຈົ້າ, ໄວປານນັ້ນເລີຍບໍ? ບໍ່ມີຫຍັງເຫຼືອເລີຍ. ພະເຈົ້າຊົງທຳລາຍສາສະໜາຂອງຂ້ອຍໝົດ. ພະເຈົ້າສົ່ງເຈົ້າມາແທ້ໆ. ຜູ້ທຳນວາຍຄົນໃດຂອງພະບາອານກໍເຮັດຢ່າງນີ້ບໍ່ໄດ້. ກັບໄປວັງກັບຂ້ອຍ, ໃຫ້ຂ້ອຍລ້ຽງເຂົ້າປາອາຫານ ແລະ ມອບຊັບສົມບັດ ແລະ ກຽດຕິຍົດໃຫ້ເຈົ້າ ໃນຖານະຜູ້ຮັບໃຊ້ທີ່ຍິ່ງໃຫຍ່ຂອງພະເຈົ້າ. ບໍ່, ຂ້ອຍໄປກັບເຈົ້າບໍ່ໄດ້. ພະເຈົ້າຊົງສັ່ງບໍ່ໃຫ້ຂ້ອຍກິນ ຫຼື ດື່ມຫຍັງເມື່ອຢູ່ໃນອິດສະຣາເອນ, ທັງຍັງຊົງສັ່ງບໍ່ໃຫ້ກັບໄປທາງເກົ່າດ້ວຍ. ວ່າແຕ່ທີ່ທ່ານບອກວ່າກະດູກຂອງປະໂລຫິດພວກນັ້ນຈະຖືກເຜົາເທິງແທ່ນບູຊາ, ແຕ່ຕອນນີ້ແທ່ນກໍພັງທະລາຍໝົດແລ້ວ, ຄົງບໍ່ມີໃຜຕາຍ. ມັນເປັນພະຄຳຂອງພະເຈົ້າ, ບໍ່ແມ່ນຂອງຂ້ອຍ. ຫຼັງຈາກເຮັດພາລະກິດສຳເລັດແລ້ວ, ຜູ້ປະກາດພະທຳໄດ້ເດີນທາງກັບໂດຍທາງອື່ນຕາມພະເຈົ້າໄດ້ສັ່ງເພິ່ນ. ແລະ ເພິ່ນບໍ່ໄດ້ກິນບໍ່ໄດ້ດື່ມສິ່ງໃດ, ແລະ ເພິ່ນຮູ້ສຶກຫິວ. ເມື່ອເພິ່ນເດີນທາງກັບໄປນັ້ນ, ມີເດັກໜຸ່ມສອງຄົນຕິດຕາມເພິ່ນໄປ, ເພື່ອເບິ່ງວ່າເພິ່ນເດີນທາງກັບໄປທາງໃດ. ພໍ່ເອີຍ, ຖ້າບໍ່ເຫັນດ້ວຍຕາລູກກໍບໍ່ເຊື່ອເລີຍ. ລູກວ່າມັນກໍເໝືອນກັບເລື່ອງໂມເຊທີ່ເລົ່າລືກັນມານັ້ນແຫຼະ. ພໍ່, ເປັນເລື່ອງຈິງຫຼືບໍ່? ພະເຢໂຮວາເທົ່ານັ້ນທີ່ເປັນພະເຈົ້າ. ພະທັງຫຼາຍທີ່ພວກເຮົານັບຖືເປັນພຽງໄມ້ທອງຄຳທີ່ບໍ່ມີຊີວິດລິດເດດຫຍັງ. ໄວໆ, ເອົາລາຜູກອານ, ພໍ່ຈະຂີ່ໄປຕາມຫາເພິ່ນ. ຜູ້ເປັນພໍ່ຊຶ່ງເຄີຍເປັນຜູ້ທຳນວາຍແຕ່ເກົ່າ, ແຕ່ຫຼັງຈາກອານາຈັກແຕກແຍກກັນ, ລາວກັບໄປນັບຖືຮູບເຄົາລົບ, ເພາະລາວຄິດວ່າສາສະໜາໃດກໍດີຄືກັນໝົດ. ດັ່ງນັ້ນລາວໄດ້ຕິດຕາມຜູ້ທຳນວາຍໄປ ແລະ ເພື່ອຢາກຮູ້ຢາກເຫັນຜູ້ທີ່ພະເຈົ້າໃຊ້, ລາວຈຶ່ງຫຍັບເຂົ້າໄປໃກ້ໆ. ເຈົ້າຄົງເປັນຄົນຂອງພະເຈົ້າທີ່ມາຈາກຢູດາ, ທ່າທາງອ່ອນເພຍ, ໄປກິນໄປດື່ມທີ່ເຮືອນຂ້ອຍກ່ອນເຖີດ. ບໍ່ໄດ້ດອກ, ພະເຈົ້າຊົງສັ່ງຂ້ອຍບໍ່ໃຫ້ກິນດື່ມຫຍັງໃນເມືອງນີ້. ຂ້ອຍກໍເປັນຜູ້ປະກາດພະທຳຄືກັນ. ເມື່ອເຊົ້າມີເທວະດາຂອງພະເຢໂຮວາບອກຂ້ອຍວ່າ, ພະເຈົ້າຊົງສັ່ງໃຫ້ເຊີນທ່ານໄປກິນເຂົ້າກິນນ້ຳທີ່ເຮືອນຂ້ອຍ. ຂອບຄຸນພະເຈົ້າ, ຂ້ອຍຫິວນ້ຳຫຼາຍແລ້ວ. ອາຫານແຊບຫຼາຍ, ຂອບໃຈເດີ. ຂ້ອຍຕ້ອງອອກເດີນທາງກັບຢູດາກ່ອນ. ພະເຢໂຮວາກ່າວວ່າ, ເຈົ້າບໍ່ໄດ້ເຊື່ອຟັງຄຳສັ່ງຂອງພະອົງ. ເຈົ້າມາກິນມາດື່ມໃນບ່ອນທີ່ພະອົງຊົງຫ້າມ. ເຈົ້າຈະເປັນສົບ ແລະ ຊິບໍ່ກັບໄປຝັງໃນສຸສານຄອບຄົວຂອງເຈົ້າທີ່ຢູດາ. ນັ້ນພໍ່ກຳລັງທຳນວາຍຢູ່. ພະເຈົ້າກ່າວກັບພໍ່ດ້ວຍຫຼື? ແມ່ນແທ້ລູກພໍ່, ພະອົງບໍ່ໄດ້ກ່າວກັບພໍ່ມາດົນເປັນປີແລ້ວ. ພໍ່, ໝາຍຄວາມວ່າທ່ານຈະຕ້ອງຕາຍ. ຕາຍແທ້! ພໍ່ເສຍໃຈຫຼາຍຍ້ອນຄວາມຜິດພໍ່. ຜູ້ປະກາດພະທຳໜຸ່ມຄົນນັ້ນໄດ້ເດີນທາງອອກໄປດ້ວຍຄວາມທຸກໃຈ, ເພາະເພິ່ນບໍ່ເຊື່ອຟັງພະເຈົ້າ ແລະ ຮູ້ວ່າທຸກສິ່ງທີ່ພະເຈົ້າກ່າວນັ້ນຕ້ອງເກີດເປັນຄວາມຈິງ. ນັ້ນຜູ້ປະກາດພະທຳຈາກຢູດານີ້ນາ. ບໍ່ເຄີຍເຫັນຢ່າງນີ້, ໂຕສິງກັບໂຕລາຂ້າແລ້ວເຝົ້າສົບຢູ່ນຳກັນ. ແປກແທ້ໆ, ສິງໃຫຍ່ຂ້າລາວແລ້ວນັ່ງເບິ່ງເສີຍໆ, ແຕ່ບໍ່ກິນລາວ. ຜູ້ປະກາດພະທຳປອມຄົນນັ້ນໄດ້ເອົາສົບຜູ້ຮັບໃຊ້ພະເຈົ້າໄປຝັງໄວ້ຢູ່ໃນສຸສານຂອງຕົນ, ຊຶ່ງເປັນບ່ອນທີ່ຢູ່ໃກ້ແທ່ນບູຊາທີ່ພະເຈົ້າຊົງທຳລາຍ. ພະເຈົ້າຊົງຂ້າລາວເພາະລາວບໍ່ເຊື່ອຟັງກໍຕາມ, ແຕ່ສິ່ງໃດໆທີ່ລາວເວົ້າໄວ້ຄົງເປັນຈິງແທ້ໆ. ສົບຂອງຜູ້ຮັບໃຊ້ພະເຈົ້າຄົນນັ້ນໄດ້ຖືກຝັງໄວ້ຢູ່ທີ່ນັ້ນ, ແລະ ເວລາຕໍ່ມາຄົນສ່ວນໃຫຍ່ກໍລືມເລື່ອງຂອງເພິ່ນ, ແຕ່ແທ່ນບູຊານັ້ນຖືກສ້ອມແຊມຂຶ້ນມາໃໝ່ ແລະ ເປັນການນະມັດສະການພະບາອານຕໍ່ໄປ, ແຕ່ບໍ່ມີການເຜົາກະດູກຄົນເທິງແທ່ນບູຊາຕາມທີ່ພະເຈົ້າໄດ້ກ່າວໄວ້. ເປັນເວລາ 300 ປີຜ່ານໄປ, ເມື່ອໂຢຊີຍາຂຶ້ນຄອງລາດເປັນກະສັດ, ເພິ່ນໄດ້ພົບໜັງສືພະບັນຍັດຂອງພະຜູ້ເປັນເຈົ້າໃນພະວິຫານ. ເພິ່ນທຸກໃຈຫຼາຍທີ່ເຫັນປະຊາຊົນປະຖິ້ມພະເຈົ້າ, ກັບໄປນະມັດສະການຮູບເຄົາລົບ. ດັ່ງນັ້ນເພິ່ນຈຶ່ງສັ່ງໃຫ້ພວກປະໂລຫິດ, ຜູ້ປະກາດພະທຳ ແລະ ປະຊາຊົນພາກັນມາເຕົ້າໂຮມກັນ ແລະ ເພິ່ນໄດ້ອ່ານພະບັນຍັດນັ້ນຕໍ່ໜ້າພວກເຂົາ. ເມື່ອປະຊາຊົນໄດ້ຍິນພະບັນຍັດຂອງພະເຈົ້າກໍພາກັນລະອາຍໃຈ ແລະ ພາກັນສັນຍາວ່າຈະເຊື່ອຟັງທຸກຖ້ອຍຄຳ. ໂອ້ ພະແມ່ເຈົ້າຊ່ວຍແດ່! ປະຊາຊົນເຊື່ອຟັງພະບັນຍັດ ພາກັນທຳລາຍຮູບເຄົາລົບ ແລະ ແທ່ນບູຊາຕ່າງໆ ແລະ ໄດ້ສັງຫານພວກປະໂລຫິດທີ່ນະມັດສະການຮູບເຄົາລົບ ຄືດວງຈັນ, ດວງດາວ ແລະ ເຈົ້າແມ່ແຫ່ງທ້ອງຟ້າ. ພະເຈົ້າໃຫ້ບັນຍັດແກ່ໂມເຊ ສັ່ງບໍ່ໃຫ້ມີການຮັກຮ່ວມເພດ, ດັ່ງນັ້ນພວກກະເທີຍຈຶ່ງຖືກໄລ່ອອກໄປ. ພວກໃຈແຄບເອີຍ! ພວກເຂົາພາກັນກວາດລ້າງພວກພໍ່ມົດໝໍຜີ, ພວກດູໝໍ ແລະ ພວກຖືໂຊກຖືລາງທັງໝົດ. ທຳລາຍລູກແກ້ວເບິ່ງດວງແລ້ວເຜົາເຮືອນຊະ. ກະສັດໂຢຊີຍາໄດ້ຂຶ້ນໄປແທ່ນບູຊາຂອງພະບາອານ, ຊຶ່ງກະສັດເຢໂຣໂບອາມກັບຜູ້ປະກາດຂອງພະເຈົ້າໄດ້ປະເຊີນໜ້າກັນເມື່ອ 300 ປີກ່ອນ. ໂຢຊີຍາຮື້ແທ່ນບູຊາ, ຮູບເຄົາລົບ ແລະ ໝໍຜີ ແລະ ໝົດເປັນໝຸ່ນໆ. ມີພຽງພະເຈົ້າອົງດຽວເທົ່ານັ້ນ ແລະ ພະອົງບໍ່ຍອມໃຫ້ຄົນນະມັດສະການຜ່ານຮູບເຄົາລົບໃດໆທັງສິ້ນ. ພວກປະໂລຫິດຈອມປອມເຫຼົ່ານີ້ເຮັດໃຫ້ຄົນຫຼົງຈາກທາງຂອງພະເຢໂຮວາ. ເຈົ້າຕ້ອງຕາຍ! ໂຢຊີຍາຮື້ແທ່ນບູຊາ ແລະ ຖອກຂີ້ເຖົ້າໄຟອອກມາ. ພວກປະໂລຫິດຂອງບາອານຖືກຂ້າ ແລະ ຖືກເຜົາເທິງແທ່ນບູຊາ. ຢູ່ບໍ່ໄກຈາກບ່ອນນັ້ນ ແມ່ນສຸສານຂອງພວກປະໂລຫິດຂອງພະບາອານ. ໂຢຊີຍາສັ່ງໃຫ້ເອົາກະດູກພວກເຂົາອອກມາເຜົາ. ເພື່ອບໍ່ໃຫ້ຄົນສັກກາລະບູຊາຕໍ່ໄປ. ເຜົາກະດູກພວກນີ້ໃຫ້ໝົດ. ຝ່າບາດ, ບ່ອນນີ້ເປັນຫຼຸມສົບຂອງພະເຈົ້າທີ່ມາຈາກຢູດາ. ເມື່ອເກືອບ 300 ປີກ່ອນທີ່ເຄີຍທຳນວາຍເລື່ອງຂອງວັນນີ້ໄວ້ວ່າ ຈະມີຜູ້ໜຶ່ງຊື່ວ່າໂຢຊາຍາ, ຊຶ່ງກໍຄືຝ່າບາດເອງ, ຈະມາບ່ອນນີ້ ແລະ ເຮັດສິ່ງທີ່ພະອົງກຳລັງເຮັດຢູ່ດຽວນີ້, ພະເຈົ້າຂ້າ. ເຜົາກະດູກອື່ນໆ, ຍົກເວັ້ນກະດູກຂອງທ່ານ, ເພື່ອລັດທິບູຊາຈະໝົດໄປ. ບໍ່ຢ່າງນັ້ນ, ພະເຈົ້າຈະບໍ່ອວຍພອນເຮົາ. ແລ້ວຄຳທຳນວາຍທີ່ຜູ້ຮັບໃຊ້ພະເຈົ້າກ່າວໄວ້ເມື່ອ 300 ປີກ່ອນກໍເປັນຈິງຂຶ້ນມາ. ເມື່ອບໍ່ມີການຂາບໄຫວ້ຮູບເຄົາລົບອີກຕໍ່ໄປ, ກະສັດໂຢຊີຍາສັ່ງໃຫ້ຮື້ຟື້ນພິທີປາສກາ ເພື່ອລະລຶກເຖິງພະເຢໂຮວາໄດ້ນຳພວກເຂົາອອກມາຈາກປະເທດເອຢິບ. ສັນລະເສີນໂມທະນາພະເຈົ້າຜູ້ຊົງຢູ່ເໜືອໂລກຈັກກະວານ ແລະ ຊີວິດຂອງພວກເຮົາຕະຫຼອດຈົນສັບພະສິ່ງໃນໂລກນີ້. ພໍ່ເອີຍ, ວັນນີ້ມີຫຍັງພິເສດຫຼື? ກະສັດໂຢຊີຍາໄດ້ເລົ່າປະຫວັດກ່ຽວກັບພວກອິດສະຣາເອນອອກຈາກເອຢິບ, ຊຶ່ງໂມເຊໄດ້ນຳອອກມາດ້ວຍພິທີປາສກາ, ຊຶ່ງເອົາເລືອດທາວົງກົບປະຕູ ແລະ ພະເຈົ້າບໍ່ໄດ້ສັງຫານລູກກົກທີ່ອອກມາຈາກປະເທດເອຢິບ, ແລະ ພວກເຂົາຍັງໄດ້ເລົ່າເລື່ອງກ່ຽວກັບເລື່ອງພະບັນຍັດ ແລະ ຜູ້ປະກາດພະທຳອີກດ້ວຍ.